ໃນໄລຍະ 5 ປີຜ່ານມາ ເມືອງຈັນທະບູລີຂອງເຮົາສາມາດມີງົບປະມານເກີນແຜນໃນ 3 ປີຊ້ອນ. ພ້ອມນັ້ນຍັງໄດ້ລະດົມພໍ່ແມ່ປະຊາຊົນເຮັດທາງຮ່ອມທາງຊອຍໃນຂອບເຂດບ້ານຂອງຕົນໄດ້ 42 ເສັ້ນທາງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຕະຫຼອດໄລຍະ 5 ປີຜ່ານມາ, ພາຍໃຕ້ການຊີ້ນຳນຳພາຂອງອົງການປົກຄອງນະຄອນຫຼວງວຽງຈັນ, ກໍຄືອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7 ຜ່ານມາ, ເມືອງຈັນທະບູລີໄດ້ນຳເອົາມະຕິແຜນງານຕ່າງໆທີ່ວາງອອກໃນກອງປະຊຸມດັ່ງກ່າວ ມາຜັນຂະຫຍາຍເປັນແຜນງານ, ໂຄງການ, ເຮັດໃຫ້ມີຜົນງານອັນພົ້ນເດັ່ນຫຼາຍດ້ານ, ໂດຍສະເພາະການຈັດຕັ້ງປະຕິບັດວຽກງານເສດຖະກິດ ສາມາດເກັບລາຍຮັບເຂົ້າງົບປະມານເກີນແຜນ 3 ປີຊ້ອນ. ພ້ອມນັ້ນ, ຍັງໄດ້ລະດົມພໍ່ແມ່ປະຊາຊົນສ້າງທາງຮ່ອມໃນຂອບເຂດບ້ານຂອງຕົນ ດ້ວຍທຶນຂອງປະຊາຊົນໄດ້ 42 ເສັ້ນ, ມູນຄ່າ 25 ຕື້ກວ່າກີບ, ໄດ້ທຳລາຍກຸ່ມແກ້ງຄ້າຂາຍຢາເສບຕິດໃນຫຼາຍຈຸດ, ມ້າງຄະດີຕ່າງໆໄດ້ສຳເລັດຫຼາຍຄະດີ, ເພື່ອເປັນການກະກຽມຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ສະຫາຍ ແສງສາທິດ ພິມເມືອງ, ຮອງເລຂາພັກ, ປະທານຄະນະກຳມະການປົກຄອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໃຫ້ສຳພາດວ່າ. ຂ້າພະເຈົ້າຊື່ ແສງສາທິດ ພິມເມືອງ, ເປັນປະທານຄະນະກຳມະການປົກຄອງເມືອງຈັນທະບູລີ. ຂໍມີຄວາມຄິດຄວາມເຫັນກ່ຽວກັບການກະກຽມໃນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະມາເຖິງນີ້, ໂດຍສະເພາະເມືອງຈັນທະບູລີຂອງເຮົາໄດ້ກະກຽມຄວາມພ້ອມໃນການສ້າງຂະບວນການອອກແຮງງານ ແລະ ເຮັດອະນາໄມຢູ່ຕາມຂອບເຂດຄວາມຮັບຜິດຊອບຂອງຕົນຕາມເສັ້ນທາງຕ່າງໆ, ໂດຍສະເພາະຖະໜົນຫົນທາງສຳຄັນ ເຊັ່ນ ຖະໜົນເສດຖາທິລາດ, ສາມແສນໄທ ແລະກະຖະໜົນ P3. ພ້ອມນັ້ນກໍຍັງໄດ້ເຮັດວຽກງານອະນາໄມຮ່ວມກັບເມືອງໄຊເສດຖາຢູ່ຂອບເຂດປະຕູໄຊ. ນອກຈາກການສ້າງຂະບວນການດ້ານການອອກແຮງງານອະນາໄມແລ້ວ, ພວກເຮົາຍັງໄດ້ສ້າງຂະບວນການກິລາຮ່ວມກັບນະຄອນຫຼວງວຽງຈັນຢ່າງເປັນຂະບວນການຟົດຟື້ນ. ນອກຈາກນັ້ນ, ທາງອົງການປົກຄອງເມືອງຂອງເຮົາຍັງໄດ້ນຳພາຊີ້ນຳຄະນະພັກ, ຄະນະປະຈຳ, ຜູ້ທີ່ຊີ້ນຳຢູ່ແຕ່ລະເຂດ, ຢູ່ແຕ່ລະບ້ານ ໃຫ້ປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມໃນການເຮັດອະນາໄມລວງຮ່ອງລະບາຍນ້ຳແຄມທາງ ຢູ່ຕາມຂອບເຂດທາງຮ່ອມທາງຊອຍ ຂອບເຂດບ້ານຂອງຕົນ. ພ້ອມນັ້ນຍັງໄດ້ເປັນເຈົ້າການໃນການຕິດທຸງພັກ, ທຸງຊາດ, ທຸງທິວ ແລະ ເອົາທຸງເກົ່າອອກ ຢູ່ໃນຂອບເຂດເຮືອນຊານອາຄານຂອງຕົນ ແລະ ສຳນັກງານບັນດາຫ້ອງການຢູ່ໃນຂອບເຂດເມືອງຈັນທະບູລີ, ຊຶ່ງເຮັດໃຫ້ຂະບວນການດັ່ງກ່າວແມ່ນຈັດຕັ້ງປະຕິບັດຢ່າງຟົດຟື້ນ. ຕໍ່ກັບການຈັດຕັ້ງປະຕິບັດໄລຍະຜ່ານມາຫັ້ນ, ກະທາງອົງການປົກຄອງເມືອງກະໄດ້ເນື່ອງຊີ້ແນະໃຫ້ບັນດາບ້ານ ແລະ ກຸ່ມ ໃຫ້ພໍ່ແມ່ປະຊາຊົນເຂົ້າໃຈເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສະເພາະໃຫ້ປະຊາຊົນຢູ່ໃນແຕ່ລະບ້ານໃຫ້ເປັນເຈົ້າການ, ເປັນຫູເປັນຕາ, ຕິດຕາມກຸ່ມຄົນທີ່ບໍ່ດີ, ຫວັງສ້າງຂະບວນການປາກົດການຫຍໍ້ທໍ້ຕ່າງໆ, ຕິດຕາມຄົນມາພັກເຊົາ, ຖ້າເຫັນປາກົດການຫຍັງທີ່ວ່າບໍ່ແທດເໝາະ, ກະໃຫ້ປະຊາຊົນໄດ້ລາຍງານຕໍ່ ປກສ ບ້ານ ແລະ ປກສ ກຸ່ມ ເພື່ອແກ້ໄຂໃຫ້ທ່ວງທັນ, ຮັບປະກັນບໍ່ໃຫ້ປາກົດການຫຍໍ້ທໍ້ເກີດຂຶ້ນໃນຊ່ວງໄລຍະນີ້. ຜ່ານການນຳພາຊີ້ນຳຂອງອົງການປົກຄອງນະຄອນຫຼວງວຽງຈັນ ກໍຄືອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7 ຜ່ານມາຫັ້ນ, ເມືອງຈັນທະບູລີຂອງເຮົາໄດ້ນຳເອົາແຜນຜັນຂະຫຍາຍຂອງນະຄອນຫຼວງວຽງຈັນມາສູ່ເມືອງຈັນທະບູລີ, ຊຶ່ງເຮັດໃຫ້ມີຜົນງານອັນພົ້ນເດັ່ນໃນຫຼາຍດ້ານ, ໂດຍສະເພາະໃນໄລຍະ 5 ປີຜ່ານມາ, ເມືອງຈັນທະບູລີຂອງເຮົາໄດ້ຈັດຕັ້ງປະຕິບັດຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງຄະນະພັກນະຄອນຫຼວງວຽງຈັນ ຜັນຂະຫຍາຍມາເປັນແຜນງານ. ອັນພົ້ນເດັ່ນອັນໜຶ່ງແມ່ນພວກເຮົາສາມາດຈັດຕັ້ງປະຕິບັດວຽກງານເສດຖະກິດ, ຊຶ່ງສາມາດມີງົບປະມານເກີນແຜນຕາມການຕົວເລກມອບໝາຍຂອງຂັ້ນເທິງວາງອອກຫັ້ນໃນ 3 ປີຊ້ອນ. ພ້ອມນັ້ນຍັງໄດ້ລະດົມພໍ່ແມ່ປະຊາຊົນເຮັດທາງຮ່ອມທາງຊອຍໃນຂອບເຂດບ້ານຂອງຕົນ ດ້ວຍທຶນຂອງພໍ່ແມ່ປະຊາຊົນໄດ້ 42 ເສັ້ນທາງ, ລວມມູນຄ່າເປັນເງິນກໍ 25 ຕື້ກວ່າກີບ. ນອກນັ້ນກໍຍັງມີຫຼາຍດ້ານທີ່ພວກເຮົາໄດ້ຈັດຕັ້ງປະຕິບັດ, ໂດຍສະເພາະໄດ້ທຳລາຍກຸ່ມແກ້ງຄ້າຂາຍຢາເສບຕິດໃນຫຼາຍຈຸດ, ມ້າງຄະດີຕ່າງໆ ຖືວ່າສຳເລັດໃນຫຼາຍດ້ານ. ອັນນັ້ນແມ່ນການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງຄະນະພັກນະຄອນຫຼວງວຽງຈັນ ມາສູ່ຄະນະຖານ ຄືເມືອງຈັນທະບູລີຂອງພວກຂ້າພະເຈົ້າ, ຊຶ່ງມີຜົນສຳເລັດໃນຫຼາຍດ້ານ. ທ້າຍສຸດນີ້ກໍຂໍອວຍພອນໄຊມາຍັງຄະນະພັກຄະນະນຳນະຄອນຫຼວງວຽງຈັນ, ການນຳທຸກຂັ້ນ, ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະນາໄມສົມບູນ, ນຳພາຊີ້ນຳນະຄອນຫຼວງວຽງຈັນ ກໍຄືເມືອງຈັນທະບູລີ ໃຫ້ມີຄວາມສີວິໄລເທົ່າທຽມກັບບັນດາ ເມືອງອື່ນໆ. ຂໍສະແດງຄວາມຂອບໃຈມາຍັງພໍ່ແມ່ປະຊາຊົນຂອງຊາວເມືອງຈັນທະບູລີ ທີ່ໃຫ້ການຮ່ວມໄມ້ຮ່ວມມື ຊຸກຍູ້ໃນການປະດັບປະດາ ແລະ ຕໍ່ຕ້ານບັນຫາປາກົດການຫຍໍ້ທໍ້ຂອບເຂດເມືອງຈັນທະບູລີໃຫ້ມີຄວາມສະຫງົບເປັນດ້ວຍດີ. ເຈົ້າ ຂໍຂອບໃຈ. ນ້ຳດື່ມຫົວເສືອຄືມັນຝາສີແດງ? ເພາະນ້ຳດື່ມຫົວເສືອແຈກໂຊກໃຫຍ່ກ້ອງຝາສີແດງ. ພຽງສົ່ງລະຫັດກ້ອງຝາແປດຕົວເລກໄປທີ່ Facebook Messenger ເພຈ Tiger Head ແຈກລາງວັນທຸກໆມື້ຜ່ານລະບົບ Messenger ແລະ ຍັງລຸ້ນລາງວັນໃຫຍ່ປະຈຳອາທິດ ແລະ ປະຈຳເດືອນ ລວມມູນຄ່າລາງວັນຫຼາຍກວ່າ 4 ຕື້ກີບ.